ທາງໃດເຮີ້ຍ ໝາກຫຸ່ງລຸງບອຍມຶງນີ້ ເອົາແລ້ວແມ່ ໄປຕຳ ມີຮອດໝາກຫຸ່ງເຫີມ ລຸງບອຍມີໝາກຫຸ່ງຕຳຢູ່ບໍ່? ໝາກຫຸ່ງເຫີມກໍມີຫັ້ນນະ ເອົານີ້ເດີລຸງບອຍ ຈັກໝາກໄປຕຳ ໝາກຫຸ່ງຕຳບໍ່ໄດ້ມີຫຼາຍ ຮະ ເອົາໝາກຫຸ່ງນະ ໄອ້ບອຍ ເອົາເຂົ້າໃນເລົ້າ ມັນຜິດສູດ ມັນບໍ່ອອກ ຊິໄດ້ຫວ່ານໃໝ່. ສະບາຍດີພີ່ນ້ອງ ທັກທາຍສະບາຍດີເດີ. ມື້ນີ້ເດີນທາງມາບ້ານນາໂມງພີ່ນ້ອງ ບ້ານໄອ້ບອຍ ບ້ານສີຂຽວ ເນາະ. ຊ່າງເປັນ ຫຼາຍຄົນໄດ້ເຮັດນະ ຄືໄດ້ຜ້າແພງາມແທ້. ສະຫວັດດີທຸກຄົນ. ມັນເປັນຜູ້ຊ່າງເປັນອັນນັ້ນ ເບິ່ງຕະກະ ໝາກມ່ວງ ບໍ່ມີບ່ອນກັນໄປສົ່ງຂອງ ບໍ່ມີຮອດນ້ຳເນາະໄອ້ບອຍ ມັນແຫ້ງຕາຍເບິດແລ້ວຈ້າ ທັງເທິງ ກໍເດີນທາງມາຮອດ ເຮົາຊິໄປບ້ານນາບໍ່ ບ້ານເອື້ອຍມາຍພີ່ນ້ອງ ແຕ່ວ່າມາແວ່ອັນໄອ້ບອຍກ່ອນ. ມາເບິ່ງກະ ເບິ່ງກະໄອ້ບອຍ ມື້ນີ້ສະພາບກໍຊິປະມານນີ້ເດີພີ່ນ້ອງເອີຍ ປວດແຂ້ວ ບໍ່ຊື່ນບໍ່ບານປານໃດ ງາມ ຄືຫ່າງແທ້ໂຕນີ້. ແມ່ຫວ່ານເອງ ຫວ່ານເຂົ້າຈົນວ່າຢາກເບິດ ບໍ່ອອກ ຈົນຢາກສ່ຳໜ້າຫວ່ານ ເອີ ມັນບໍ່ອອກ ນີ້ເຂົາກຳລັງງາມ. ເຮົາຢາກໄດ້ແຕ່ກ້ອນ ຂາດແລ້ວ ທັງຂາດທັງຫຍາບເຂົ້ານີ້ນະ. ເພິ່ນແຮ່ງຫ່າງຊ້ຳ. ໂອ້ຍ ນົກໄກວຊິຫຼາຍເດີ ເຮົາຈັ່ງຊິມາດຳຊ່ອຍ. ປີດ ຈູນະຄືຊິວໆແທ້. ແມ່ນເບິດພຸ້ນ. ດຽວເບິ່ງກ້າ ດຽວເບິ່ງກ້າກໍບໍ່ປວດປານໃດຕິ ມັນຫ່າງ. ນ້ອງມະນາວກໍມານຳ. ສະບາຍດີ. ໄດ້ຫຍັງ? ມາຮອດກໍຊື້ໂລດລູກຂ້ອຍນະ. ມັນແລ້ງເດ້. ປີນີ້ມັນບໍ່ມີຝົນ. ທີ່ເຮົາກາຍອັນທາງມານະ ກໍມີແຕ່ໜ້າຫວ່ານພີ່ນ້ອງ. ເອົາອະ ຄວາຍລູກ. ວ້າ ມື້ນີ້ສວນໄອ້ບອຍພີ່ນ້ອງ ຄັກໆ ມີໝາກມ່ວງ ມີໝາກກະທັນ ມີທຸກຢ່າງເລີຍ. ບໍ່ໄດ້ນ້ອຍຈັກດີ້. ພຸ້ນ ພຸ້ນ ບັກໃຫຍ່ ບັກຍາວໜຶ່ງ ທັງໃຫຍ່ທັງຍາວ. ໂອ້ຍ ທັງໃຫຍ່ທັງຍາວ ໄປເອົາໂລດ. ມັນຍັງອ່ອນໆຢູ່ໃດ ບໍ່ ອ່ອນກໍກິນ. ໃສ່ ໂຕເຫີມກໍມີ ເອົາໄວ້ກິນສຸກເຮີ້ຍ ລຸງບອຍລະ. ຕຳບໍ່ໄດ້ ຕຳບໍ່ໄດ້ ສຸກກໍຍັງຊູຊີເນາະ. ຫົວໄວ້ກໍຍັງ ກໍຈັບໄດ້. ຫົວຫຍັງອັນນັ້ນນະ ມັນຄືເປັນສີນັ້ນນະ. ຈ້າ ໝາກສີດາກໍມີໄດ້ບໍ່? ຈັກພັນຫຍັງ ໄປຊື້ມາໂດນແລ້ວເນາະ ກໍລືມ. ໄດ້ປູກກະຈຽວນະ ກະຈຽວຍັງບໍ່ໄດ້ອອກຈັກປີເລີຍ ຝົນນະເນາະ. ຍັງບໍ່ອອກດອກ. ເປັນຕະກ້າກໍມີແຕ່ຜັກແວ່ນ ເພື່ອປານນີ້ ລຸກເອົາຜັກ ຈັກມັນກິນໄດ້ຫຼື ໄດ້ແຫຼະເນາະ ຜັກແວ່ນ. ມັນກໍຍັງ ແກງໜໍ່ໄມ້ເດ້ເນາະ. ນັ້ນແຫຼະ ຜັກແວ່ນບ້ານເຮົານະ ດັບເບິດແລ້ວເນາະເຮີ້ຍ. ເອີ ໃນໂຮງສີເຮົາຫັ້ນເດ້ ເບິ່ງ ເບິ່ງຊິແຄບ ເຮັດຕາໜ່າຍເນາະ. ເບິ່ງຊິແຄບຊຸມເຈົ້ານີ້ ຮະ ດັບ ອ່ະ ໜຶ່ງ ສອງ ຜັກແວ່ນ ແນວມັນອ່ອນໆ ມັນກໍດັບ ເອີ ເອົາວ່າ ບໍ່ດັບແຕ່ຫຍ້າຫັ້ນແຫຼະ. ເອີ ຫຍ້າມັນຄືບໍ່ດັບ ເອົາຢາຂ້າຫຍ້າ ຢາຂ້າຫຍ້າພັດດັບຜັກແວ່ນ. ມັນບໍ່ແມ່ນນະ. ເອີ ບໍ່ແມ່ນ ຢາຂ້າຜັກຂະແຍງ. ຜັກຂະແຍງກໍດັບ ແຕ່ຜັກຂະແຍງ ສະຫຼຸບແລ້ວມັນເປັນຢາຂ້າພວກພືດຜັກທີ່ເຮົາສາມາດກິນໄດ້ນະເນາະ. ຜັກ ອັນຜັກປີສັງທີ່ເຮົາກິນກັບແກງໜໍ່ໄມ້ນະເຮີ້ຍ ຕະກີ້ນະ ຜັກຕົບ ເອີຍ ບໍ່ແມ່ນ ຜັກອີຫຍັງ ຜັກອີຫີນນັ້ນ ດັບ ຜັກອີຫີນນັ້ນ. ເອີ ມັນໄດ້ຊິພໍນະ ກະແຕ່ລະກາຫັ້ນນະ ດຳຊິຫ່າງໆ ບໍ່? ສັ່ງຊຸມເຮົາມາດຳໂລດ ຄັນມັນບໍ່ພໍນະ. ດຳຫ່າງໆ ເອົາຍັງອອກນະແມ່ ດຳຄືທະຫານນະນາ ຊຸມເຮົາດຳຫ່າງ ເນາະປານີ. ອ້າວ ເປັດເຂົ້າມາແລ້ວ ທະຫານມາດຳນາເຮົານັ້ນ. ຈ່າຍເດີ ຂະໜົມເດີ ໃຜກິນ ມາແລ້ວ ຫ່ວງເຂົ້ານະ ໂອ້ຍ ບອຍເອີຍ ຫ່ວງບັກໃຫຍ່ ບັກໃຫຍ່. ໂອ້ ເປັດລົງໄຮ່ນາເລີຍພີ່ນ້ອງ. ກິນເລີຍ ເອົາມາກິນກັບແກງໜໍ່ໄມ້. ເບິ່ງແດ່ ກິນແລ້ວກໍໄປເອົາເງິນຢູ່ກັບລົດ ໄປຍ່າງໆ ໄປກິນແລ້ວກໍ ຫັ້ນນະ ອີແມ່ສອນ. ຈະເອົາໄປຫຍັງແມ່? ຮະ? ແລ້ວ ແລ້ວອີແມ່ ແມ່ຊິງມາແລ້ວ. ແລ້ວ ແລ້ວ ແລ້ວມາໃສ? ໄປບໍ່? ໄປເລາະສວນ. ໄປເລາະຈັກໜ້ອຍກໍຫາແນວປິດຂອງລາວແລ້ວຫັ້ນນະ. ເອີ ນະ ໝາກມ່ວງ ຈັກໜ້ອຍກໍມີແນວເສຍໃດ໋. ຄິດດີໆນະບໍ່ ຄິດດີໆນະ ຊິພາຊຸມເຮົາໄປເລາະ ຄຸນແມ່. ອັນມາ ອັນນັ້ນແລ້ວກໍມາແວ່ນີ້ ຊິໄປຫາສະມາຍ ຊິໄປວ່ານຳບໍ່. ແກງໜໍ່ ເອີ ພາກັນມາແຕ່ ເອີ ອຸ້ຍ ງາມແທ້ ໝາກມ່ວງນະ. ເອີ ຊິໄປບ້ານ ຊິໄປບ້ານນ້ອງໄມ້. ມ່ວງອະໄລເນຍ? ເປັນຕາຫວານແທ້ດາວ. ມ່ວງແອັບເປິ້ນ. ບໍ່ແມ່ນ ແອັບເປິ້ນມັນຈະກົມ. ອັນນີ້ມັນແຫຼມ ໆ. ອັນນັ້ນໃບ ຂະເໝັ້ນບໍ? ບໍ່ແມ່ນ. ພັນອະໄລ? ມີຊື່ຢູ່ ສາຍນ້ຳຜຶ້ງ. ໄມ່ໃຊ່ຈັກແນວ. ພັນອະໄລລະ? ບໍ່ຖືກຈັກຢ່າງ. ສີມ່ວງ ມ່ວງ ສີມ່ວງກໍມີ. ເອີ ມັນເປັນສີມ່ວງ. ອ່ະ ຕົກເລີຍລູກອະ. ບໍ່ມີກິ່ນເຮີ້ຍ. ມັນໝາກມ່ວງໂລ ມີສອງຕົ້ນນີ້. ໝາກມ່ວງໝາກລະໂລ ໝາກໃຫຍ່ຫັ້ນເດ້. ໝາກມ່ວງມັນ. ໃສ່ລະດອກກະຈຽວ ບໍ່ໃຫ້ໄປໃກ້. ເຮົາມາເລາະສວນລຸງບອຍ. ດາວ ກັດດູຫະ ດາວ. ໝາກມ່ວງນະ ກົກຂອງເອື້ອຍກໍເຕັມຄືກັນ. ອັນນີ້ໝາກມ່ວງສາມລະດູເດ້. ເອີ ໝາກມ່ວງແບບຂອງເຮົາຫັ້ນລະ. ດາວ ດາວ. ຂອງເຮົາກໍເປັນຄືກັນໃນນາລະສອງ. ອຸ້ຍ ດົກມາກເລີຍ ນູ່ນໆ ດົກ ດົກ ດົກ. ໝາກກະທັນກໍເປັນດອກ ພີ່ນ້ອງ. ລຸງບອຍຊິໃຫ້ ເອົາໄວ້ກິນສຸກ. ຄັນຢາກກິນນະ ກໍປິດໄວ້ຈັກໝາກ. ເຮົານະຢາກໝາກພຸດຊາ ເຮົານະພຸດຊາຄື ພຸດຊາອັນຫາກໍເປັນດອກ. ແລະອັນດາວມີວ່າຕ້ອງຕັດ ສົມເປັນໝາກກະທັນປ່ານີ້ນະ. ຮະ ແມ່ນຄວາມ. ເອີ ແມ່ນຄວາມໂຕ. ຫັ້ນເດ ເປັນບໍ່ແຮງ ແລ່ນຂວາມໄປເອົານຳແມ່ບາງ ໝາກບັກໃຫຍ່ໜຶ່ງ. ກະໂດດເລີຍ. ຫັ້ນເດ ລຸງບອຍເອົາໄດ້ບໍ່? ຫັ້ນເດ ຫັ້ນເດ ໄປເອົາມາຊີມເບິ່ງເດີແມ່ບາງ. ເອົາໂລດ ຄັນຢາກກິນ. ໂອ້ຍ ບໍ່ຢາກເຫັນຄົນຊິຕົກນ້ຳເດ້. ໂທລະສັບຂ້ອຍຊິເຫ່ຍ. ຮະ? ເດັດນີ້ ເດັດພີ້ ນີ້ເດ້. ເອີ ພໍ ໄດ້ພໍ ມາຄືບໍ່ເຫັນມັນ. ຫັ້ນເດ ພີ້ ພີ້. ໂອ້ຍ ສູ້ກະຢາກເບິດຊຸແນວເນາະຕິ. ໝາກໜຶ່ງກໍເອົາ. ຊີມ ຊີມ ຈົນເຕັມ. ໂອ້ ໝາກດຽວເບິດຕົ້ນ. ພຸດຊາ. ໂອ້ຍ ຈະໄດ້ກໍບໍ່ໄດ້ກິນ. ຄືໄຜນະຮະ. ເອົາມາຫາແມ່ພີ້ ມາພີ້ ມາ ດອງໄປໄວ້. ໂອ້ ໝາກດຽວ. ດຽວເຮົາຈະໄປຫຼອດລໍ. ເຮົາວ່າແລ້ວ ເຂົ້າມາສວນຕ້ອງມີແນວໄດ້ ພວກນີ້ນະ. ຕ້ອງມີແນວເຫ່ຍບໍ່? ເອີ ໝາກມ່ວງງໍກໍມີຫວາ. ອ້າວ ໝາກມ່ວງໂຕຜູ້ເຮີ້ຍ ມັນງໍລັງຄ່ອງຢູ່. ອ້ອຍ ເອົາມາແຕ່ນ້ຳນົມແລ້ວ. ເຮົາລະວ່າຫຍ້າລູຊີ. ເອີ ມາ ນີ້ມາເລາະຊົມສວນ. ຫັ້ນເດ້ ໝາກຄຸງ. ເອີ ລະ ເອີ ໃຫຍ່. ຫັ້ນເດ້ ນ້ອງດາວວ່າທຳໄດ້. ໄອ້ບອຍວ່າມັນໃຫຍ່ແລ້ວມັນຊິຂົມ. ພວກນີ້ວ່າໄດ້. ຮິວ ມັນນ້ອຍ ມັນນ້ອຍກໍຍັງຊິເອົາຢູ່. ອຸ້ຍ ເອີ ໃຫ້ປ້າກິນ. ເອົາ ຖືໃຫ້ນ້ອງດາວໜ່ອຍ. ເອົາ ມາໄດ້ 6 ນາທີແລ້ວ ຊິໄດ້ເອົາໃຫ້ຄົບ ຄົບໂຮມໂມງແຕງ. ເອີ ເອົາຕົວໃຫຍ່ ນັ້ນແຫຼະ ນັ້ນແຫຼະ. ອຸດົມສົມບູນຂະໜາດ. ອີ່ມເບິດທຸກຄົນເດີນີ້ນະ. ເອີ ອອກມາ. ແມ່ໃຫຍ່ ເຈັບແຂ້ວນັ້ນດາວ. ແມ່ ລູກຊິໃຫ້ເອົາຂ້າງ ນ້ອງດາວ ເຈັບແຂ້ວນະ ໄປເອົາອ້ອຍມາຫຍຳ. ປາດ ມາເບິ່ງໜໍ່ເຮີ້ຍ. ເປັນຫຍັງເຮີ້ຍ? ປາດ ໜໍ່ເນີ. ເປັນຫຍັງ? ອີແທນເວົ້າຫຍັງ? ບໍ່ມີຢານຳມຶງ. ອັນນັ້ນເດ້ສະ ອັນນັ້ນເດ້ສະ. ເຫີບ ອຸ້ຍ ໜໍ່ຂາວກຳລັງແຕກເຫີບອອກມາ. ກິນຊຸ່ມບໍ່ໜໍ່ໄມ້ນີ້? ໜໍ່ໄມ້ດຽວເຮົາ ເອີ ໜໍ່ໄມ້ຊຸ່ມໄດ໋. ເອີ ໜໍ່ທໍ່ຂາທໍ່ແຂ້ງນີ້ນະ. ໜໍ່ທໍ່ແຂ້ງ ເພິ່ນຖາມຫາໜໍ່ທໍ່ຂາ. ເອີ ອັນນີ້ ກິນຊຸ່ມ ກິນຊຸ່ມ ກໍມາພົບພໍ້ກັນແລ້ວ. ໜໍ່ໄມ້ກິນຊຸ່ມເຮີ້ຍ ໜໍ່ໄມ້ກິນຊຸ່ມ. ລຸງບອຍຄືບໍ່ຊວນເຮົາມາຮ້ອງເພງໃນນີ້ອີກວະ? ເສື້ອຂາວໆ ມັນແຈກເຫີບ ເດ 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 ຕົວນີ້ ເດ ຕົວນີ້ ເດ ລາວຖົມມັນກໍຍັງເປັນ ຂອງເຮົາຖົມມັນຄືຕາຍຊະ ໃນນານະ ບໍ່ ຖົມຕົວໃດຕາຍຕົວນັ້ນ. ເອົາ ບັດອັນນີ້ມັນຄືບໍ່ຕາຍຊະ? ບໍ່ ລຸງບອຍ ເຈົ້າຖົມຄືບໍ່ຕາຍ ບໍ່ ຂອງເຮົາຖົມຄືຕາຍ. ນີ້ເດ້ ລາວຖົມມັນຍັງບໍ່ເຫັນຕາຍ. ໃນນາເຈົ້ານະ ປານນີ້ບໍ່ຄ່ອຍອອກໜໍ່ ບໍ່ອອກ ຫາກມັນເປັນຕູດ. ຖົມແບບນີ້ມັນກໍອອກ ເປັນໜໍ່ ມັນມັກໃຫ້ຄູນ ພວກກຳລັງແຕກ ມັນ ມັນຍາກ ບໍ່ມັກຄູນ ເຂີ່ຍອອກບາດນີ້. ເອົາ ແຕ່ວ່າມັນບໍ່ອອກນະ ຂອງຖົມລະບັດ ມັນກໍເປັນໜໍ່ອອກມານີ້ ອັນມັນກໍເປັນປູດຂອງເຮົານະ. ເອົາເປັນປູດ ເດ້ໜໍ່ນີ້ ອີແມ່ພັດມາແລ້ວຕິ. ມັນນ້ອງພີ່ນ້ອງ ຄັກໆ ໄປແລ້ວ ມາກໍໄປກໍໄປສວນ ແມ່ກໍບໍ່ໄດ້ວ່າໄປຈັກດອກ. ເຂົາແມ່ນ ມື້ນີ້ກໍພໍ່ແອນກໍບໍ່ໄດ້ ບໍ່ອື່ນກັນແທ້ແລ້ວແຕ່ກ່ອນ. ຍັງໄປແຕ່ອີກເທື່ອໜຶ່ງກໍ ລ້ຽງປາຫຼາຍບໍ່ ໄອ້ບອຍ? ໂອ້ຍ ຢາກໄປເບິ່ງແນ່ນັ້ນ ພັດວິລາເກືອນັ້ນມາໃຫ້. ກະນ້ອງນີ້ແຫຼະເຮົາມາເອົາວ່າຫັ້ນ. ເອີ ກະນ້ອງນີ້ແຫຼະມາເອົາ ປານິນຫີຂຽວ. ຄວາມຕັ້ງໃຈນະ ສູບນ້ຳອອກເນາະແມ່. ສູບອອກຈົນແຫ້ງ ແມ່ນ ໄດ້ໝາກມ່ວງ ເພື່ອບໍ່ຢາກໃຫ້ປານິນຢູ່ ປານິນມັນຫຼາຍໂພດ. ບໍ່ໄດ້ຫຼາຍຄືເກົ່າ. ບາດນີ້ກໍຊື້ປາອັນຕະພຽນມາປ່ອຍ ເຂົາໄປຕຶກປານິນຢູ່ໜອງ.